ອໍ ນີ້ມັນຫຼຸດໄປແລ້ວນີ້ເນາະ. ນີ້ເຫັນບໍ່? ເບິ່ງໃກ້ໆນະເນາະ. ເຫັນບໍ່? ນີ້ ເຮົາກໍຢ້ານເດ້ ເຮົາເດ້ ເນາະ. ມັນເຊເບິດແລ້ວເນາະ. ເອີ ເຊໝົດເລີຍ. ແຕ່ບວກກັບຕີນອັນນີ້ກໍບໍ່ໄດ້ອັນນັ້ນເນາະ. ແຕ່ວ່າດິນນີ້ຂອງໃຜ ດິນອັນນີ້ນະ? ດິນຜູ້ນີ້ແຫຼະ. ດິນລາວເອງເລີຍບໍ່? ເອີ ດິນລາວເອງ. ເອີ ຄັນວ່າເຮົາປຸກເຮືອນໃສ່ໄມ້ເລີຍກໍແມ່ນສາມາດຢູ່ນີ້ໄດ້ເລີຍເນາະ. ແມ່ນໆ ເອີ. ອັນນີ້ພີ່ນ້ອງ. ໂອ້ໂຫ ຄັນວ່າມ້າງເຮັດໄປກໍມັນກໍໄປເບິດແຫຼະນີ້ເນາະ. ບໍ່ໄດ້ນະ. ລາວວ່າດິນພໍ່ນ້ອງງານລາວວ່າ. ເອີ ຢູ່ນີ້ນະລາວ. ບໍ່ແມ່ນ ດິນເຈົ້າລາວເອງອັນນີ້. ຜູ້ເຈົ້າຂອງ ຜູ້ເຮົາເຈົ້າຂອງນີ້ ວຽກງານກໍຂຶ້ນກັບ ມັນແບບວ່າມັນບໍ່ເປັນແຕ່ສ້ອມເນາະ. ໂດຍ ມັນບໍ່ເປັນແຕ່ສ້ອມແລ້ວນີ້ເນາະ ສ້ອມແຊມ. ເບິ່ງນີ້ກໍໝົດເລີຍນີ້. ໄປເບິດແລ້ວທັງອັນ ປ້າເນາະ ເທິງນະ. ຂຶ້ນເບິດຢ້ານລະ. ເບິ່ງນີ້ ໝົດເລີຍນີ້ ເຫັນບໍ່ນີ້. ຄັນວ່າສ້ອມແລ້ວກໍເກັບເງິນເຮັດໃໝ່ດີກວ່າເນາະ. ປ້າ ນີ້ມັນຫຼຸດໄປແລ້ວນີ້ເນາະ. ນີ້ເຫັນບໍ່? ເບິ່ງໃກ້ໆນະເນາະ. ເຫັນບໍ່? ນີ້ ເຮົາກໍຢ້ານເດ້ ເຮົາເດ້ ເນາະ. ມັນເຊເບິດແລ້ວເນາະ. ເອີ ເຊໝົດເລີຍ. ແຕ່ບວກກັບຕີນອັນນີ້ກໍບໍ່ໄດ້ອັນນັ້ນເນາະ. ແມ່ນເນາະ. ນີ້ພີ່ນ້ອງ ນີ້ ແຕກເບິດແລ້ວ. ບໍ່ເປັນຕາສ້ອມເນາະ ນະ. ໂອ້ ມ້າງເຮັດໃໝ່ນີ້ຄື ມ້າງເຮັດໃໝ່ແບບຫຼັງບໍ່ຕ້ອງໃຫຍ່ເນາະ. ເອົາປະມານສ່ຳເຮືອນອັນນັ້ນກໍໄດ້ ແຕ່ວ່າເຮົາໃຊ້ງົບແບບປະຢັດສຸດເນາະ ແບບວ່າໃຊ້ຜ້າກະຈາດເອົາກໍໄດ້ຫັ້ນນະພີ່ນ້ອງ. ເອີ ສຳຄັນໄມ້ນີ້ ເອີ ຕັ້ງໃຫ້ແຫຼະ. ອັນນີ້ມັນບັດ ຄັນເຮົາຊິຕໍ່ເຕີມບັດມັນໄປເບິດແຫຼະເນາະ. ອັນນີ້ກໍຄືຊິເວົ້າແຫຼະ ເຂົາເຈົ້າໝຸ່ນຢູ່ຊື່ນະເນາະ ຊ້ຳບໍ່ມີໝ່ອງຢູ່. ຊານນີ້ກໍເອົາອັນນີ້ມັດໄປຊື່ໆນີ້ພີ່ນ້ອງເອີຍ. ໃຊ່ເຈົ້າຂອງເຮືອນຢູ່ຢູ່ບໍ່ນີ້? ເອີ້ນເພິ່ນລົງມາໃຫ້ແດ່ເອື້ອຍ. ເອົາ ຊະພີ່ນ້ອງເນາະ ມາພົບມາເຈີກັນຊ່ວງຈະຄ່ອຍຄ່ຳລົງແລງເນາະ ຢູ່ບ້ານອາດອນ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເດີພີ່ນ້ອງເດີເນາະ. ເຂດຂອງທາງນ້ອງດາດາເນາະ. ເມື່ອວານນີ້ກໍພູດຄຸຍນຳກັນພໍຄ່າວໆເນາະພີ່ນ້ອງເນາະ. ມື້ນີ້ກໍຈະມາຖາມ ແລະ ມາເບິ່ງຕົວຈິງນຳກັນອີກຮອບໜຶ່ງເນາະ ເພາະວ່າທາງພໍ່ເນາະ ພໍ່ໃຈດີພີ່ນ້ອງເອີຍ ທາງພໍ່ຄຳຫຼ້າ ແລະ ເພິ່ນວ່າຢາກໃຫ້ປ່ຽນຕໍ່ເຕີມຊານ ແຕ່ບໍ່ຊຽງບໍ່ເບິ່ງ ເມື່ອວານນີ້ກໍຖ້າຕໍ່ ແຕ່ວ່າມ້າງນີ້ເຮັດໃໝ່ນີ້ກໍໄດ້ຢູ່ ແຕ່ວ່າບັດ ແຕ່ວ່າເວົ້າເຖິງ ເວົ້າຂໍອະນຸຍາດນຳເນາະ ກໍບັດມາເບິ່ງຕົວຈິງແລ້ວບັດເຮັດຕົວນີ້ດີ ບັດເຮືອນຕົວນັ້ນບັດມັນໜັກນະພີ່ນ້ອງ. ເຮົາມັນມອງຄ້າຍໆວ່າຢາກຍັງບໍ່ໂອເຄປານໃດເນາະ ກໍເລີຍວ່າ ໂອ້ຍ ຖາມເບິ່ງທັງຫຼາຍຜູ້ຫຼາຍຄົນແດ່ນະເນາະ. ໂອ້ຍ ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມັນຊິເປັນຕາເຮັດໃໝ່ຢູ່ບໍ່ເອື້ອຍ ສຳລັບທາງເຈົ້າຢູ່ ບັດບ້ານໃກ້ເຮືອນຄຽງລາວນະ ບັດແບບເຮັດຍົກຕົວນີ້ອອກແລ້ວເຮັດແຄ່ຊານໃໝ່ຊື່ໆນີ້ນະ ແບບມັນຊິເປັນຕາຢູ່ໄດ້ຢູ່ບໍ່? ອັນນີ້ບໍ່? ໂດຍ. ຕາຍແລ້ວ ກໍຈະໃຊ້ໄມ້ນີ້ບໍ່? ໃຊ້ໄມ້ອີກບໍ່? ຊື້ໄມ້ແປ້ນບໍ່? ກໍໄມ້ເສັ້ນໄມ້ຫຍັງຊື່ໆນີ້ລະ ແຕ່ວ່າຫາກເວົ້າເຖິງມັນກໍດີແຕ່ຕົວນີ້ ບັດເຮືອນໃຫຍ່ມັນບັດອັນນັ້ນເນາະ. ມັນກໍບໍ່ຄັກປານເນາະ ບໍ່ບຸນ. ບໍ່ໄດ້ ຕົວນີ້ນະມັນບໍ່ໄດ້ສຳຄັນ. ມັນໄດ້ຊະນີ້ເນາະ. ອັນນີ້ບໍ່ແມ່ລາວເອື້ອຍນີ້ບໍ່? ເອີ ໂດຍ ສະບາຍດີເອື້ອຍ. ສະບາຍດີ. ໂດຍ ອັນນ່າທາງນ້ອງບໍ່ຢູ່ບໍ່? ໄປໃສນະ? ນາງ ອັນນັ້ນແຫຼະ ດາລາມັນນະ. ໂດຍ. ໄປຫາແມ່ແຄນ. ຫາແມ່ແຄນ. ແມ່ນ. ໂອ້ ຫາແມ່ ອັນ ໄມ້ກວາດເຮົານີ້ແຫຼະເນາະ. ເອີ. ໂອ້ຍເນາະ ອັນນີ້ໄດ້ສະນີ້ພີ່ນ້ອງ. ທາງພໍ່ເພິ່ນວ່າຢາກປ່ຽນ ເຮັດຊານໃຫ້ລາວໃໝ່ ແຕ່ວ່າບັດເຮົາມາເບິ່ງນຳກັນຫຼາຍຜູ້ຫຼາຍຄົນ ບັດວ່າມັນ ຖ້າຕົວນີ້ດີ ບັດຕົວນັ້ນຫຼຸດໄປກໍມັນກໍໄປນຳກັນຄືເກົ່າບັດນີ້ເນາະ. ແຄ່ວ່າຖານມັນບໍ່ແໜ້ນຫັ້ນນະ. ເປັນຕາຄືຢູ່ບໍ່ ບໍ່ບຸນເຈົ້າວ່າ? ຄືແລ້ວ ປ່ຽນໃໝ່ ເນາະ. ແມ່ນລູກເອີຍ ປ່ຽນຊານຄືກັນແລ້ວແຫຼະນີ້. ມັນຫັກຄືເກົ່າເລີຍ ເນາະ. ມັນຕ້ອງເອົາໂຕໝ່ອງນອນດ້ວຍເນາະ. ມັນຈຶ່ງດີແນ່. ໃຊ່ນະ ລຸກມາພີ້ເອື້ອຍເຈົ້ານະ. ອຳຍົວ ດຽວ ຍຶງ ນີ້ໄດ້ຊະເນາະ. ມາເອົານັ້ນແຕ່ເນາະ. ເຮືອນກໍບໍ່ໄດ້ສ້ອມແຊມເດ້ລາວກໍເນາະ. ແມ່ນ. ຕອນນີ້ລາວຢູ່ກັນຈັກຄົນ? ຢູ່ນຳກັນຈັກຄົນຕອນນີ້? ເຈັດ. ເຈັດຄືເກົ່າ. ເຈັດຄົນຄືເກົ່າ. ແມ່ນ. ແຕ່ວ່າດິນນີ້ຂອງໃຜ ດິນອັນນີ້ນະ? ດິນຜູ້ນີ້ແຫຼະ. ດິນລາວເອງເລີຍບໍ່? ດິນລາວເອງ. ຄັນວ່າເຮົາປຸກເຮືອນໃສ່ໃໝ່ເລີຍກໍແມ່ນສາມາດຢູ່ນີ້ໄດ້ເລີຍເນາະ. ແມ່ນໆ. ອໍ ເອົ້າ ບັດຖາມທາງນ້ອງງານກັບນ້ອງລາດາເມື່ອວານນີ້ ບັດບໍ່ຮູ້ເນາະ ເຂົາເຈົ້າວ່າດິນຂອງໄທບ້ານນີ້ວ່າຊັ້ນ. ບໍ່ແມ່ນ ດິນລາວເອງ. ດິນລາວເອງເນາະ. ແມ່ນ. ນາງເດັກນ້ອຍບໍ່ຮູ້ເນາະ. ດິນລາວເອງ. ໂອ້ຍ ຊິຫາແນວທາງຈັ່ງໃດຊະເນາະ. ຄັນວ່າສ້ອມແຊມທາງເຮືອນຊຸດໃຫຍ່ພີ້ເດ້ ສາວບໍ່ບຸນ ເຈົ້າຄິດວ່າແນວໃດ? ແບບເຮົາຮື້ໂຕນີ້ອອກແລ້ວ ເຮົາປ່ຽນຝາກະຈາດໃຫ້ລາວໃໝ່ຊີ້ເດ້. ໄດ້ຢູ່ດອກ ປ່ຽນຝາກະຈາດ ແຕ່ວ່າໄມ້ມັນແຫຼະ. ແຕ່ວ່າໄມ້ອີກບັດນີ້ເນາະ ໄມ້ໂຕນີ້ມັນຫຼຸດເບິດແລ້ວເນາະ. ສັງກະສີກໍປ່ຽນໝົດແລ້ວ ໝົດຫັກ ມັນຫັກຂາດແລ້ວ. ຄັນວ່າເຮົາມ້າງນີ້ ຊ່ຳໄປຮື້ໃໝ່ເບິດແລ້ວເນາະ. ແມ່ນແລ້ວ. ຊ່ຳໄດ້ເຮັດຫຼັງໃໝ່ເດ້. ມັນຫຼຸດເບິດແລ້ວເນາະ. ໝົດຂາດແລ້ວໄດ໋ສັງກະສີນັ້ນນະ. ຢູ່ບໍ່ໄດ້ ຄັນຝົນຕົກນະຢູ່ບໍ່ໄດ້ເລີຍ ປຽກໝົດ. ໂອ້ຍ ໄດ້ຊະພີ່ນ້ອງເອີຍ. ລຳບາກອັນນີ້ຂະໜາດ ເຂົ້າມື້ກິນມື້ບໍ່ໄດ້ກິນແລ້ວ. ອັນນີ້ກໍຫາໄມ້ແຄນຊື້ເຂົ້າສານ ສາມສີ່ຄົນນະໄດ້ສອບໜຶ່ງ. ອັນເນາະ ອັນນີ້ບໍ່? ແມ່ນຕົວນີ້. ເມື່ອວານນີ້ເຮົາເອົາມາໃຫ້ຢູ່ສອງຖົງ. ກ່ອນມາໃຫ້ສອງຖົງ ຈະໄດ້ອັນນີ້ຢູ່. ຮອດອາທິດໄດ້ເຂົ້າຂາດເຂົ້າເລີຍນະ ຢ່າອົດເອົາເລີຍນະ. ອົດເຂົ້າເລີຍ. ອົດຄືເກົ່າເນາະ. ຢາກໄດ້ເຮືອນໃໝ່ຢູ່ບໍ່ເອີຍ? ຮະ? ຢາກໄດ້ເຮືອນໃໝ່ ໄປຖາມເຈົ້າຖາມແນວນີ້ບໍ່? ແມ່ບໍ່ນຸຕະໄມ້ແມ່. ໄດ້ ລາວເວົ້າບໍ່ໄດ້ເນາະ. ເວົ້າບໍ່ໄດ້. ລາວບໍ່ໄດ້ພີ່ນ້ອງ ຍອມເລີຍລາວ. ໂອ້ ຍອມ. ຫາເງິນຊື້ເຂົ້າເນາະ. ແລ້ວກໍບໍ່ໄດ້ມີຜົວເດ້ເນາະ ເປັນແມ່ຮ້າງເດ້ເນາະ. ແມ່ໝ້າຍ. ແມ່ໝ້າຍ ເປັນແມ່ໝ້າຍ. ເນາະ ຜົວໄດ້ເສຍເນາະ. ເສຍແລ້ວ. ບໍ່ຮອດປີເນາະ ໃກ້ແລ້ວບໍ່? ຮອດແລ້ວ. ຮອດແລ້ວບໍ່? ປີກາຍເດືອນ 4 ແລ້ວ. ມາກໍຢູ່ກັບລູກກັບເຕົ້າບັດນີ້ເນາະ. ຂຶ້ນໄປເບິ່ງເນາະ. ໄປຈີ້ເບິ່ງນຳກັນເນາະ ບໍ່ບຸນເນາະ. ນີ້ໄດ໋ ໃຫ້ທາງພໍ່ເພິ່ນເບິ່ງນຳແດ່ແຫຼະ ເພາະວ່ານີ້ລະ ນີ້ລະ ເພິ່ນຢາກໃຫ້ປ່ຽນຕົວນີ້. ຂຶ້ນລະວັງເດີລູກເອີຍ. ໄປຍ່າງຂຶ້ນດູເຈົ້າຂອງເຮືອນ. ມາຊະດອກ. ໄປຂຶ້ນໄປເບິ່ງນຳກັນນັ້ນແຫຼະເອີຍ ໄປ ໄປຂຶ້ນກ່ອນເຈົ້າ. ລາວຈັບອັນນັ້ນໃສ່ຊື່ໆນີ້ເນາະ. ບໍ່ໄດ້ມີຮອດຕະປູຕອກເນາະ. ບໍ່ມີຕະປູ. ເອົາເຊືອກມັດໃສ່ຊື່ໆນີ້. ໂອ້ ຕະປູນະມີຂາຍຕິ? ໂອ້ຍ ຊຸກມາພີ້ແດ່ບ່າວບຸນ ຕົວນີ້ມັນຊິຫຼຸດເດ້. ແມ່ນບໍ່? ນະ ໂອ້ ອັນນີ້ເພິ່ນກາດໄວ້ຊື່. ໂອ້ ນີ້ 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 ນີ້. ເລັກນ້ອຍເຮັດລະລູກເອີຍ ບໍ່ຮູ້ເຮັດລະເລັກນ້ອຍ. ມັນຊິຫຼຸດເດ້. ຈະເອົາຕະປູມາຕອກເນາະ. ເຈົ້າລະວັງນະ ເຈົ້າຂຶ້ນນະ. ລົ້ມເທື່ອໜຶ່ງນີ້ແຫຼະນີ້ ນັ້ນ. ຕະປູຕອກໃສ່. ເອີຍ ຈູ້ຫາເມືອແລ້ວໄປ. ສ້ອມຕົວນີ້ມັນກໍບໍ່ເນາະ ບໍ່ປານໃດນະ ຖ້າສ້ອມຕົວນີ້. ສ້ອມຊາມມັນເຮືອນໃຫຍ່ເນາະ. ຕົວເຮືອນນີ້ແຫຼະນີ້. ເບິ່ງເດີ. ເອົາ ເອົາດີໆເດ້. ໂອ້ຍ ບຸນນີ້ນ້ຳໜັກເຈົ້າຍັງຫຼາຍຊ້ຳ. ໂອ້ ເບິ່ງອັນນີ້ເນາະ ເບິ່ງນີ້ ອັນນີ້ພີ່ນ້ອງ. ໂອ້ໂຫ ຄັນວ່າມ້າງເຮັດໄປກໍມັນກໍໄປເບິດແຫຼະນີ້ເນາະ. ບໍ່ໄດ້ນະ. ອັນນີ້ທາງໃນເຮືອນລາວ ອັນນີ້ພີ່ນ້ອງນະ. ໝ່ອງນອນເນາະ. ໝ່ອງຫຼັບໝ່ອງນອນ ເຮັດຢູ່ເຮັດກິນຢູ່ນີ້ເລີຍ. ຮະ ມາແລ້ວບໍ່? ມາແລ້ວ. ໃຜ? ໂອ້ ດຽວແລ້ວຊະເນາະ. ເອົາໄປ ມາພີ້ ມຸດຢູ່ໃນນະ ມາພີ້ບໍ່? ໂອ້ ມາເລີຍເນາະ. ມຸດຢູ່ໃນ ບໍ່ແມ່ນເປາະຢູ່ໃນບໍ່? ບ່ອນ ຄັນປ່ຽນຝານັ້ນໄດ້ຢູ່ບໍ່ບຸນເດ້? ຄັນປ່ຽນຝາກະຈາດນັ້ນໄດ້ຢູ່ ເພາະມັນມີຕົວນີ້ຢູ່. ປ່ຽນຝາກະຈາດນັ້ນໄດ້ຢູ່ ຫຼືຝາເກົ່າໄດ້ຢູ່ ແຕ່ວ່າມັນຊິບໍ່ເຂົ້າ ກໍຄືວ່າມັນສຸດເທິງພີ້ແຫຼະເນາະ ມັນໄປເບິດເລີຍ. ໃຫ້ຫຼ້າຂຶ້ນມາພີ້ດູ ຂຶ້ນມາເທິງດູ. ແທ້ນະ ໂອ້ຍ ມາແລ້ວ. ແກະມາເລີຍນີ້ເນາະ ປອກມາເລີຍ. ລະວັງເດ້ຫາ ຫຼຸດເດ້ຫາ. ຄ່ອຍຂຶ້ນລາວກໍເນາະ ຄ່ອຍຍ່າງ. ເອີ ເອົາ ຂະຫຍັນມາເດ້ພີ່ນ້ອງເອີຍ ບໍ່ໄປຫາກໍບໍ່ມີກິນເນາະ. ແມ່ນຫຍັງແຊນີ້? ໂຄມບໍ່ນີ້? ໂອ້ ແສງໂຊລາເຊວເລີຍນະ ແສງໂຊລາເຊວນີ້ເດ້. ໂອ້ ແມ່ນນີ້ເນາະ ນີ້ເນາະ ລາວໄປໃຕ້ໃສນີ້ນະ? ຈັກແຫຼະ ຖາມລາວດູ. ບໍ່ລະ. ເນາະ ເມື່ອຍຢູ່ບໍ່? ໂດຍ ນີ້ ຂາຍໄດ້ຈັກພັນນີ້ເບິດນີ້? ໄດ້ບໍ່ 20 ພັນ? ເອົາໄມ້ໃສ່ລາວແດ່ ບໍ່ຮອດເນາະ ສຽງບໍ່ໄດ້ຍິນ. ເບິ່ງເດີ ຫາກະມາເນາະ ໄປແຕ່ເຊົ້າພຸ້ນບໍ່ນີ້ນະ? ໂດຍ. ເອົາ ສະນັ່ງນຳກັນຈັກໜ້ອຍກ່ອນ. ອ່ະ ນ້າບ່າວວ່າຊິມາເບິ່ງວ່າຊິເຮັດຊານໃຫ້ ແຕ່ວ່າຫາກບັດມາເບິ່ງໂຕເຮືອນພີ້ ບັດມັນໄປເບິດເລີຍ. ເທົ່າກັບຖ້າເຮົາເຮັດຊານໃຫ້ແລ້ວ ບັດເຮືອນໂຕນີ້ບັດຍົນລົ້ມ ບັດມັນກໍ ມັນນີ້ໃດນະພີ່ນ້ອງ. ມື້ວານນີ້ກໍເບິ່ງຄັກແລ້ວໄດ໋ ບໍ່ຊຽງກໍແຈ້ງບອກພໍ່ເພິ່ນ ເພິ່ນວ່າເຫັນດີນຳເຮັດຊານກໍແລ້ວແຕ່ລຸ່ມລູກວ່າຊັ້ນ. ພໍມາມື້ນີ້ບັດເບິ່ງນຳກັນຫຼາຍຄົນ ບັດມາເບິ່ງຕົວຈິງນຳກັນອີກເທື່ອໜຶ່ງບັດ ໂອ້ ໄປເບິດແລ້ວເນາະ. ຊາຍລາວກໍບໍ່ໄດ້ຢູ່ບໍ່? ບໍ່ໄດ້ຢູ່ບໍ່ອ້າຍເຈົ້າ? ໂດຍ. ໄປເຮັດວຽກຫຍັງ? ງານຈີນ. ງານຈີນ. ໂດຍ. ຕອນແລງລະມາບໍ່? ໂດຍ. ແບບໄປກັບແມ່ນບໍ່? ໄປກັບ. ໄປກັບເນາະ. ໂດຍ. ເຈັດຄົນນີ້ລຽງຢູ່ນີ້ແຫຼະເນາະ. ແມ່ນ ແມ່ນບໍ່? ໂດຍ. ນອນລຽງກັນເລີຍ. ເບິ່ງເຮືອນນ້ອງປຶ້ງປີ້ງຢູ່ເນາະ ນອນກັນເຈັດຄົນ. ເອົາງ່າຍໆຊະນີ້ ຄອບຄົວນີ້ນັ້ນເອົາແນວເຂົ້ານີ້ໃຫ້ເປັນຫຼັກເລີຍພີ່ນ້ອງ. ຢ່າງອື່ນເຮືອນຊານລານແປ້ນນີ້ບໍ່ເວົ້າເຖິງ ເຂົາເຈົ້າບໍ່ນັ້ນຢູ່ແລ້ວ ບໍ່ເນັ້ນນະ ບໍ່ເນັ້ນເນາະ. ເຂົາເຈົ້າກໍໝຸ່ນ ພາກັນໝຸ່ນຢູ່. ເຂົ້າກິນນີ້ກໍປາກັນຫາກັນຫຼາຍຄົນ ຊ່ອຍກັນ. ຫຼັກໆເລີຍນະ ຫາເຂົ້າ. ຊິຫາເຮັດພວກນີ້ ໂອ້ຍ ຍັງແລ້ວນັ້ນແຫຼະ. ເອີຍເນາະ ນີ້ກໍຫາກໍມາຫາ ເອົາແຄມນີ້ກໍໄປຂາຍໄດ້ນີ້ກໍ ເປັນຈັ່ງໃດຊະອັນນີ້ເນາະ. ໃຜອັນຈັບອັນນີ້ນີ້ ເຈົ້າຈຳຊື່ເພິ່ນໄດ້ຢູ່ບໍ່? ບໍ່ ບໍ່ໄດ້ຈຳ. ເບິ່ງດີໆ. ລືມ. ບ່າວຫຍັງ? ລືມ. ຮະ? ລືມແລ້ວ. ລືມແລ້ວ. ໂດຍ. ເຄີຍເອົາເຂົ້າມາໃຫ້ລາວຢູ່. ບ່າວບຸນ ບ່າວບຸນບ້ານປ່າ. ເອີ້ນເບິ່ງຢູ່ ບ່າວບຸນບ້ານປ່າ. ບ່າວບຸນບ້ານປ່າ. ບ່າວບຸນບ້ານປ່າ ຄືເຈົ້າມາແຕ່ປ່າແຕ່ດົງນີ້ແຫຼະ ແຕ່ລາວບໍ່ແມ່ນຄົນປ່າ ລາວເປັນຄົນບ້ານນີ້ແຫຼະ. ລາວບໍ່ຮູ້ຈັກໄດ້ນາມສະກຸນມາແຕ່ໃສ. ໄປໃສ່ໄປຊື່ນະ ຕອນນັ້ນ ໃສ່ຊື່ຊ່ອງຊື່ດອກ. ຄືວ່າຂ້ອຍຊິສົ່ງຖາມ ວ່າຊິສົງໄສແລ້ວ ວ່າຊິຖາມຢູ່ໄດ້ຈັ່ງມື້ນີ້ກະ. ຂ້ອຍວ່າຊິຢ່າແລ້ວ ຂ້ອຍຈະຊື່ບຸນທຳມະດາບັດນີ້. ໂອ້ຍ ເນາະ ທີ່ໄປທີ່ມານີ້ຄືປ່າແບບມາຢູ່ປ່າຢູ່ດອນພຸ້ນບໍວະ? ໄປປ່າຊ້າເດ້. ໂອ້ຍເນາະ ເຮັດແນວໃດສະບາດນີ້ພີ່ນ້ອງເອີຍ ອັນຊິເຮັດຊານກະເນາະ. ເນາະ ດຽວອົບຮົມທາງກັບພໍ່ເພິ່ນອີກເທື່ອໜຶ່ງກ່ອນເນາະ. ກະເຫັນໃຈນຳກັນນັ້ນແຫຼະພີ່ນ້ອງ ຖ້າວ່າເພິ່ນວ່າ ແຕ່ວ່າຖ້ານັ້ນນະ ປ່ຽນຊຸດເຮືອນພີ້ດີກວ່າເນາະ. ໂຕຊານນີ້ຍັງນີ້ຢູ່ພີ່ນ້ອງ ຊານນີ້. ຖ້າວ່າປ່ຽນຝາກະຈາດນີ້ກະຊິໃຫ້ປ່ຽນຢູ່ບໍ່ລູກ? ໂດຍ. ເອົາໃໝ່ຢູ່ບໍ່? ໂດຍ. ປະມານຈັກແຜ່ນຊະ ບ່າວບຸນເຈົ້າວ່າ? 10 ປາຍແຜ່ນ. ປະມານ 10 ເນາະ 10 ປາຍແຜ່ນ. ປ່ຽນກະຊິອຸ່ນຢູ່ດອກບາດນີ້. ໂອ້ຍເນາະ ມັນໜັກເດ້ພີ່ນ້ອງ ເຮືອນນີ້ ເຮືອນຊ່ອງນີ້ ຫຼັງນີ້ນີ້. ຕັກມັນກໍໄປອີກໜ້ອຍໜຶ່ງ. ນາຍຕັກມັນກໍນາຍ ໜຶ້ງເຂົ້າອັນນັ້ນເນາະ. ເອີ. ໜຶ້ງເຂົ້າໜຶ້ງນ້ຳ. ໄປຊະ ລົງໄປຂ້າງລ່າງກ່ອນລູກ ໄປ ລົງໄປຂ້າງລ່າງກ່ອນກໍໄດ້. ດຽວໃຫ້ແມ່ເຈົ້າໜຶ້ງເຂົ້ານີ້ກ່ອນກໍໄດ້ ດູແລເຂົ້າກ່ອນ. ນີ້ເດ້ ບ່າວບຸນເດ້ ຍ່າງແຮງເດ້ເຈົ້າ. ຕາຍແລ້ວ. ເອີຍເດ້ເນາະພີ່ນ້ອງເອີຍ. ຫາແນວທາງມືດຈະຄືຢູ່ແທ້ນີ້ ວ່າຊິເຮັດອັນນີ້ໃຫ້ລາວວ່າ ຊານນີ້ ທາງເອື້ອຍນັ້ນລາວກໍວ່າ ໂອ້ຍ ເຮັດຊານນະ ຂ້ອຍບໍ່ເຫັນດີນຳ ລາວວ່າ ເພາະເຮືອນໃຫຍ່ມັນໄປເບິດແລ້ວ ເພາະຖ້າເຮືອນໃຫຍ່ລົ້ມແລ້ວ ໂຕນີ້ມັນກໍຊ້ຳເຮັດໄປແລ້ວ ມັນກໍຊິ ທີ່ເຮົາສ້າງໃໝ່ ມັນກໍຊິໄດ້ ອາດຈະໄດ້ຮື້ອີກນະ ມັນຄ້າຍໆມັນຍັງບໍ່ແລ້ວ ເພາະນັ້ນກໍ ແຕ່ວ່າຖ້າປ່ຽນຝາກະຈານນີ້ໄດ້ຢູ່ເນາະ ຝາກະຈານນີ້ ເອົາລູກຍ່າງມາພີ້ ຢ່ານະ ຝາກະຈານນີ້ຮື້ອອກໃໝ່ເນາະ. ມັນລົ້ມລົງໄປພຸ້ນນີ້ນະ ເຮືອນນອນ ລົ້ມແລ້ວ ໃກ້ແລ້ວ ຊິນອນມື້ໃດມື້ໜຶ່ງນີ້ກໍແມ່ນຮຽບຮ້ອຍແລ້ວນີ້ນະ ເຈັດຄົນຜູ້ນອນແບບບໍ່ຮູ້ຫຍັງເລີຍນີ້ ລະວັງເດ້ນີ້ ໂຕນີ້ກໍໄປເບິດເລີຍ ຍ່າງຢູ່ເບິ່ງ ຍ່າງມາພີ້ລູກ ຍ່າງມາພີ້ ຍ່າງຕາມຫຼັງມາບໍ່ຊຽງ ໄດ້ຢູ່ບໍ່ລົດຈັກ ຈັກຂີ່ໄດ້ຢູ່ບໍ່ລົດ? ບໍ່ ບໍ່ເຄີຍຂີ່ບໍ່? ໂດຍ ໂຕນີ້ມັນກໍອັນນັ້ນເບິດລະ ແຕ່ວ່າດິນນີ້ໃຄຢູ່ ດິນຂອງລາວ? ບໍ່ ແມ່ເຈົ້າເວົ້າໄດ້ລະວ່າດິນອັນນີ້ ແມ່ຖາມເລີຍເດ້ ແມ່ນບໍ່? ເຈົ້າຖາມແມ່ເຈົ້າດີໆ ແມ່ເຈົ້າວ່າດິນຂ້ອຍເອງລາວວ່າ ບໍ່ ບໍ່ແມ່ນ ເອົາດິນໄປຊະ ຫານວ່າບຸນ ຂ້ອຍຖາມວ່າ ຮະ? ດິນພໍ່ນ້ອງງານ ຫຍັບມາພີ້ລູກ ຫຍັບມາພີ້ ແນວໃດເກາະ? ດິນພໍ່ນ້ອງງານ ດິນພໍ່ຂອງນ້ອງງານ ໂດຍ ດິນຂອງທາງເອື້ອຍອັນແມ່ກີ້ນີ້ບໍ່? ໂດຍ ເອົ້າ ບັດລາວເວົ້າວ່າຄືດິນຜູ້ນີ້ໃສ່ກີ້ນີ້ເນາະ ດິນລາວນີ້ນະ ເອົ້າ ບັດເຈົ້າຄືຮູ້ວ່າດິນທາງນັ້ນສະດຸກເປັນຈັ່ງໃດ? ໃຜເວົ້າໃຫ້ຟັງ? ພໍ່ນ້ອງງານ ພໍ່ນ້ອງງານ ໂດຍ ລາວເວົ້າວ່າດິນລາວ ໂດຍ ເນາະ ເຮົາກໍບໍ່ໄດ້ຖາມທີ່ໄປທີ່ມາແລກໆເນາະ ແຕ່ວ່າຖາມກີ້ນີ້ກັບເອື້ອຍເພິ່ນກີ້ນີ້ ກໍອັນຜູ້ຍິງກີ້ນີ້ກັບຜົວ ອັນເມຍລາວອັນນັ້ນນະ ເມຍລາວໄດ້ກີ້ນີ້ນະ ລາວເວົ້ານຳ ລາວວ່າເຫັນລາວວ່າດິນນີ້ນະ ດິນຂອງຊຸມເຈົ້າ ລາວຖາມກີ້ນີ້ ແນວໃດສະບາດນີ້ເຮົາ ມາເດ້ ລາວຍ່າງມາເດ້ ໄປຖາມລາວເບິ່ງ ບໍ່ເຊື່ອ ຮະ ເອີຍ ນ້ອງນີ້ເພິ່ນວ່າບໍ່ແມ່ນດິນລາວເດ້ ລາວເວົ້ານະ ລາວບໍ່ຮູ້ບໍ່ ຫຼືລາວວ່າ ລາວວ່າດິນພໍ່ນ້ອງງານລາວວ່າ ຢູ່ນີ້ນະ ບໍ່ແມ່ນ ດິນເຈົ້າລາວເອງອັນນີ້ ຜູ້ເຈົ້າຂອງ ພວກເຮົາເຈົ້າຂອງນີ້ ວຽກງານກໍຂຶ້ນກັບເຮົາ ດິນນະດິນລາວເອງ ອັນນີ້ແບບນີ້ ບໍ່ມີໃຜເອົາດອກ ແບບໃດເກາະ ກ່ຽວກັບແບບໃດບໍ່ ເຈົ້າເຂົ້າໃຈບໍ່? ວຽກງານ ວຽກງານ ແບບດູແລຈັ່ງຊີ້ບໍ່? ກ່ຽວກັບແບບວ່າ ດູແລເຮົາ ມີຫຍັງກໍລາວຊ່ອຍ ອໍ ປະມານນີ້ເນາະ ເອົາງ່າຍໆ ຈະຂຶ້ນຢູ່ກັບທາງຜູ້ນີ້ເນາະ ແມ່ນ ໂດຍ ໂດຍ ແມ່ນອັນນີ້ແຫຼະ ແຕ່ວ່າດິນເປັນດິນຂອງອັນນີ້ ຈັ່ງຊັ້ນວ່າເນາະ ເພິ່ນນະບໍ່ເຂົ້າໃຈ ລາວວ່າດິນຂອງຜູ້ນັ້ນເບິດເລີຍ ພໍ່ນ້ອງງານ ລາວວ່າ ລາວຍັງງົງ ບໍ່ແມ່ນ ລາວວ່າ ບໍ່ແມ່ນ ລາວວ່າ ອໍ ດິນລາວເອງ ດິນຂອງຊຸມເຈົ້າເອງອັນນີ້ນະ ໃຜກໍຢູ່ຜູ້ນັ້ນເຈົ້າຂອງແຫຼະ ບໍ່ແມ່ນໄປເຮົາເຈົ້າຂອງໝົດອັນນີ້ໝົດບ້ານນີ້ ບໍ່ແມ່ນ ໃຜຕັ້ງເຮືອນຜູ້ນັ້ນເຈົ້າຂອງນະ ແມ່ນ ແຄ່ໆວ່າພໍ່ນ້ອງງານນັ້ນ ລາວເປັນຄົນດູແລແບບມີຫຍັງກໍເບິ່ງແຍງ ແມ່ນ ປະມານນີ້ລູກ ກິ ນະມະກິ ອັນເປັນເລື່ອງມີວຽກງານກັນ ຜູ້ນີ້ເອົາຜົວລະສຸດຂອງເຮົານີ້ ອັນນັ້ນຜູ້ນັ້ນເອົາເມຍກໍສຸດ ພໍ່ເຖົ້າເຮົາມີຜົວເຮົານີ້ ອັນນີ້ ອັນເພາະວ່າອັນເຈົ້ານີ້ເປັນພີ່ນ້ອງກັນບໍ່? ແມ່ນ ເປັນພີ່ນ້ອງກັນ ເປັນພີ່ນ້ອງກັນ ເນາະ ເອົາ ສະເນາະ ມີແຕ່ວ່າ ດຽວຈັ່ງວ່ານຳກັນອີກທີໜຶ່ງເນາະ ດຽວບໍ່ຊຽງຖາມທາງພໍ່ເພິ່ນອີກຮອບໜຶ່ງກ່ອນ ແຕ່ວ່າທາງເອື້ອຍນີ້ວ່າບໍ່ໄດ້ເຫັນດີນຳເວີດທີ່ຊິສ້ອມແຊມນີ້ເນາະ ວ່າຊິອັນນີ້ເດ້ ວ່າຊິເຮັດຊານໃໝ່ຫັ້ນເດ້ ຊານບໍ່ດຽວມາທາງນີ້ເບິດໄປເບິດແລ້ວເນາະ ໄປໝົດແລ້ວ ປານໃດແລ້ວເນາະ ກັນເຮັດ ເຮັດໃໝ່ໂລດນະ ຄັນລູກຊອຍລະຊອຍໃໝ່ເລີຍ ກໍເຮັດບໍ່ຕ້ອງເອົາໄງເນາະ ແຕ່ວ່າຊ່ຳນີ້ ຊ່ຳນີ້ກໍໄດ້ ແຕ່ວ່າ ແມ່ນ ເຮົາເຮັດເອົາແບບໃສ່ຝາກະຈາດເອົາເນາະ ບໍ່ບຸນເນາະ ເນັ້ນຝາກະຈາດ ໂຄງຮ່າງແບບກະຈາດ ກໍຊິງົບປະມານກໍຊິບໍ່ປານໃດດອກ ຂຽວເນາະ ມຸງສັງກະສີເອົານະ ເຮົາບໍ່ເນັ້ນໄມ້ຝາຊະລາຄືທີ່ຜ່ານມາ ແບບນີ້ກໍຊິໄວຢູ່ ແບບນີ້ກໍໄດ້ຢູ່ໄວອີກ. ກະຈາກໃສ່ໄມ້ໃຫ້ມັນດີ ຕັ້ງດີກວ່າ ແຕ່ວ່ານ້ອຍຊ່ຳນີ້ກໍເປັນຫຍັງ. ແຕ່ເສົານີ້ຊິເອົາເສົາແບບໃຫ້ມັນດີໆເນາະ ເອົາ ມັນມີໄດ໋ເນາະ ມີກໍຄືວ່າ. ໂອ້ຍເນາະ ເອົາດີເລີຍ ສະບັນ ຍັງວ່າຈັ່ງຄຸຍນຳກັນອີກເທື່ອໜຶ່ງເນາະ. ໄປ ດຽວໄປເອົາຂະໜົມນຳລາວາກ່ອນຢູ່ລົດ ໄປ. ເລີ່ມເຢັນຢູ່ເດ້ ຄ່ຳມາແລ້ວ ອາກາດເລີ່ມເຢັນເນາະ. ມື້ນີ້ກໍໄປຫາມານີ້. ໃຜຫາ ເຈົ້າບໍ່? ໂດຍ. ໄປ ຍ່າງຂຶ້ນມາພີ້ກ່ອນ ບໍ່ໄດ້ຊື້ແນວກິນນຳ ມີແຕ່ເອົາຂະໜົມມາຝາກ. ເຮືອນໃຜສະຫຼັງໃຫຍ່ນີ້ ເນາະ? ຮະ? ສະຫຼັງໃຫຍ່ແທ້ບໍ່? ໂອ້ ຫຼັງໃຫຍ່ເນາະ. ເອົາລູກອະ. ຂອບໃຈ. ເອົາ ນັ້ນແຫຼະ ຂະໜົມມາແລ້ວ ໄປກິນເດີ. ເຮືອນຫຼັງໃຫຍ່ແທ້ນີ້. ໂຄດດີດອກເນາະ. ເນາະ ໃຫຍ່ເຮືອນລາວ. 9 ຄູນ 9 ບໍ່? ໃຫຍ່ເດ້ ມັນຖົມເລີຍເດ້ນີ້ ຍອດເລີຍ. ຊິແມ່ນ 9 ຄູນ 9 ເນາະ. ເອົາຊະເນາະ ເຮົາໄດ້ແລ້ວເນາະ. ມີແຕ່ວ່າທາງເບິ່ງເນາະ ນ້າບ່າວຊິມາຫາໃໝ່ເດີ. ໂດຍ. ຍັງໄດ້ວ່າຊິມາສ້ອມແຊມໂຕນີ້ ບັດມາເຫັນຕົວຈິງນຳກັນໂລດ ມັນບໍ່ເປັນຕາສ້ອມແລ້ວພີ່ນ້ອງ ຄືມັນໄປເບິດເລີຍ. ແຕ່ວ່າຝາກະຈາດນີ້ກໍໄດ້ຢູ່ ອັນທີ່ສ້ອມແຊມ ແຕ່ວ່າມັນບັດເຊ ມັນບັດເສຍໂຕນີ້ ໂຕເທິງມັນກໍໄປເບິດແຫຼະ. ຊະເນາະ ດຽວຈັ່ງວ່າຈັ່ງຄຸຍນຳກັນເນາະ. ສະບາຍດີທາງປ້າລຸງກ່ອນລູກ. ສະບາຍດີ. ໄປ ຂຶ້ນໄປທີ່ເຮືອນເລີຍກໍໄດ້ເດີ ວັນນີ້ກໍໄດ້ ດຽວລາວວ່າພຸ້ນແຫຼະ ມາຢ້ຽມມາຢາມໃໝ່. ເອົາ ດຽວປຶກສາຫາລືກັບໃໝ່ນຳກັນອີກຮອບໜຶ່ງເນາະ ພີ່ນ້ອງ ເຂດຂອງທາງນ້ອງລາລາ ກໍຄືເຮົາເຫັນນຳກັນຫັ້ນແຫຼະເນາະ ມັນແບບ ອັນຊິເວົ້າກໍໜັກຢູ່ເດ້ພີ່ນ້ອງເນາະ. ໄປ ດຽວໄດ້ຄຳຕອບມາຈັ່ງໃດ ດຽວທາງໝູ່ຊຽງມາແຈ້ງພໍ່ແມ່ພີ່ນ້ອງ FC ເຮົາໄດ້ຮູ້ໄດ້ຊາບນຳກັນອີກຮອບໜຶ່ງເນາະ. ມື້ນີ້ກໍຕ້ອງເດີນທາງໄປກ່ອນເນາະ. ອັນນີ້ເຮົາກໍມາຕາມຄຳທາງພໍ່ເພິ່ນໃຫ້ຄຳແນະນຳມາເນາະພີ່ນ້ອງ ແລ້ວກໍມາຖາມມາພູດມາຄຸຍ ແລ້ວດຽວມີຫຍັງດຽວມາແຈ້ງນຳກັນອີກເນາະ. ມື້ນີ້ຂໍຕົວເດີນທາງໄປຕໍ່ກ່ອນພີ່ນ້ອງເອີຍ ວ່າມັນຄ່ຳໄວ ຍັງມີວຽກອີກຢູ່ເນາະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.